ສະບາຍດີທຸກຄົນ. ດຽວມີເລື່ອງສາລະແດ່ ບໍ່ມີສາລະແດ່ເນາະ, ແຕ່ລະຄົນໄດ້ມາເບິ່ງມາເຫັນກະໃຫ້ໂອ້ລົມກັນເນາະ. ມື້ນີ້ດຽວຈະມາແນະນຳວິທີການຕັ້ງຄ່າວັນເພເນາະ. ຫຼາຍຄົນຫັ້ນນະ ທີ່ໄປໃສ່ວັນເພຢູ່ຮ້ານຫັ້ນນະ ອັນຄັນກາຍອັນ 1 ລ້ານກີບເນາະ, ຂໍຢ້ຳເດີວ່າ 1 ລ້ານກີບ, 1 ລ້ານກີບ ແລ້ວຈະໄດ້ໃສ່ຄຳຕອບເນາະ ຫຼືວ່າຄຳຖາມລັບ ຫຼືວ່າເວົ້າງ່າຍໆ ກໍຄືເປັນຄວາມປອດໄພທາງດ້ານລະບົບເຮົາເນາະ. ຄັນຜູ້ໃດໃຊ້ໃນວົງເງິນທີ່ສູງນະ ເປັນຄ່າທະນາຄານທີ່ຕັ້ງໄວ້ໃນຄ່າດີຟອລ ຫຼືວ່າຄ່າມາດຕະຖານຂອງທະນາຄານຕັ້ງໄວ້ນະ ແມ່ນ 1 ລ້ານກີບເນາະ. ຄັນຖ້າກາຍ 1 ລ້ານກີບແລ້ວເນາະ ພວກເຮົາຕ້ອງໄດ້ໃສ່ຄຳຕອບເນາະ ຫຼືວ່າໝາຍຄວາມວ່າໂຕທີ່ອັນຕອບຄຳຖາມລັບເນາະ ຈຶ່ງສາມາດຈ່າຍກາຍໄດ້ເນາະ. ອັນນັ້ນກໍຄືເປັນຄ່າ ມື້ນີ້ທີ່ມາເວົ້າໃຫ້ກໍຄື ໃຫ້ເຮັດວິທີໃດເນາະ ວ່າອັນນັ້ນກໍເປັນຄວາມປອດໄພຂອງແຕ່ລະຄົນເນາະ ວ່າ 1 ລ້ານກີບ ຂ້ອຍກະໃສ່ຄຳຕອບໄປ ຫຼືວ່າໃສ່ລາຍນິ້ວມືໄປ ຫຼືວ່າສະແກນໃບໜ້າໄປ ມັນກະຜ່ານໄປຊີ້ນະ. ອັນນີ້ມາເວົ້າກໍຄືວ່າ ບາງຄົນເນາະ ທີ່ບ່ອນຕັ້ງຄ່າມັນຢູ່ໃສຫັ້ນນະ ວ່າເປັນຫຍັງຈຶ່ງ 1 ລ້ານກີບ ແລ້ວຈຶ່ງຕ້ອງໄດ້ຕັ້ງຄຳຖາມລັບ ໄດ້ຕັ້ງຄຳຕອບເນາະ. ອັນນີ້ຈຶ່ງມາແກ້ໄຂຄຳຕອບເນາະ. ດຽວແຕ່ລະຄົນເບິ່ງນຳກັນເນາະ. ເຂົ້າແອັບ BCL One ເນາະ. ກໍເຂົ້າຢູ່ບັດເດີ ແຕ່ລະຄົນເດີ ເຫັນບໍ່? ໃຫ້ແຕ່ລະຄົນເບິ່ງທີ່ອັນ ທີ່ເມົາຂ້າພະເຈົ້າເນາະ ຈຶ່ງໄວ້ ອັນນັ້ນຈະເປັນສີຂາວໜ້ອຍໜຶ່ງ ໃຫ້ເບິ່ງຢູ່ເມົາເດີ. ຕິກເຂົ້າບັດໄປເນາະ. ແລ້ວກໍເລື່ອນລົງລຸ່ມເດີ ເລື່ອນລົງດ້ານລຸ່ມ ເຫັນບໍ່? ຂຽນວ່າ ເຫັນບໍ່? ເມົາຂ້າພະເຈົ້າຈຶ່ງຢູ່ ມັນຂຽນວ່າຕັ້ງຄ່າວັນເພເນາະ. ໂຕນີ້ເຮົາສາມາດຕັ້ງຄ່າໄດ້ເນາະ. ແລ້ວກໍໄປທີ່ຮ້ານຄ້າເນາະ ເຫັນບໍ່? ເມົາຂ້າພະເຈົ້າຈຶ່ງຢູ່ ໃຫ້ເບິ່ງເມົາເດີ ແຕ່ລະຮ້ານເນາະ. ຕິກເຂົ້າຮ້ານຄ້ານີ້ໄປເນາະ. ຮ້ານຄ້າຈະເປັນຜູ້ທີ່ແມ່ນແບບມີວັນເພເດີເນາະ. ໃຫ້ຕິກໃສ່ໂຕທີ່ລູກຄ້າເດີ ໂຕລູກຄ້າເນາະ. ເຫັນບໍ່ ທີ່ມັນຂຽນຄຳວ່າ ເຫັນບໍ່ ເມົາຂ້າພະເຈົ້າຈຶ່ງໃສ່ເນາະ ວົງເງິນຂອງວັນເພນີ້ນະ. ອັນນີ້ເນາະ ມື້ນີ້ແມ່ນໂຕທີ່ເຮົາຈະມາເວົ້າກັນ ວົງເງິນຂອງວັນເພນີ້ນະເນາະ ແມ່ນດີຟອລ ຫຼືວ່າຄ່າມາດຕະຖານຂອງທະນາຄານກຳນົດໄວ້ແມ່ນ 1 ລ້ານກີບເນາະ. ໃຫ້ເຫັນບໍ່ ເມົາຂ້າພະເຈົ້າຈຶ່ງໃສ່ ໃຫ້ຕິກເຂົ້າໄປເນາະ. ເຫັນບໍ່ ອັນນີ້ແມ່ນ 1 ລ້ານກີບເນາະ 1 ລ້ານກີບ ໝາຍຄວາມວ່າທະນາຄານໄດ້ຕັ້ງຄ່າໄວ້ເນາະ. ເຫັນບໍ່ ທາງດ້ານເທິງເຂົາຂຽນໄວ້ຢ່າງຊັດເຈນເນາະວ່າ ຈຳນວນເງິນທີ່ຕ່ຳສຸດທີ່ອະນຸຍາດໃຫ້ຈ່າຍກີບເນາະ. ອັນນີ້ໝາຍຄວາມວ່າ ແລ້ວກໍຂຽນໂຕສີແດງໆໃສ່ລຸ່ມອີກຕື່ມເນາະວ່າ ຖ້າຊຳລະກາຍຈຳນວນດັ່ງກ່າວເນາະ ຈະຕ້ອງຕອບໜຶ່ງໃນສາມຄຳຖາມເນາະ. ເຫັນບໍ່ ອັນນີ້ລະເນາະ ອັນກໍຄືຄວາມໝາຍວ່າເປັນຫຍັງ ທຸກທ່ານທີ່ໄປສະແກນແລ້ວ ມັນກາຍ 1 ລ້ານໄປເນາະ 1 ລ້ານ 1 ກີບຂຶ້ນໄປ ກໍຄືທຸກທ່ານກໍຕ້ອງໄດ້ຕອບຄຳຕອບເນາະ ສະແກນລາຍນິ້ວມື ຫຼືວ່າສະແກນໃບໜ້າກໍແລ້ວແຕ່ເນາະ. ອັນນັ້ນກໍຈະເປັນມາດຕະຖານຂອງທະນາຄານເຂົາກຳນົດໄວ້ເນາະ. ອັນນີ້ແມ່ນ 1 ລ້ານກີບເນາະ. ແລ້ວເຮົາເຮັດແນວໃດບັດນີ້ນະ? ເຮົາສົມມຸດວ່າເນາະ ຂ້ອຍຢາກໃຫ້ມັນກາຍເນາະ ຂ້ອຍກໍຕັ້ງໄປເລີຍ ເອົາ ຍົກຕົວຢ່າງວ່າ 10 ລ້ານເນາະ. ເອົາ 10 ລ້ານ ແລ້ວກໍກົດຕໍ່ໄປເນາະ ແລ້ວກໍໃສ່ຄຳຕອບເນາະ ໃສ່ລາຍນິ້ວມືຂ້າພະເຈົ້າ ຂ້າພະເຈົ້າຕັ້ງເປັນລາຍນິ້ວມືເນາະ ສຳເລັດເນາະ ເຫັນບໍ່ເນາະ. ແລ້ວເຮົາມາເບິ່ງຢູ່ບ່ອນທີ່ວົງເງິນວັນເພນີ້ຕື່ມເນາະ ວ່າເປັນແນວໃດ ທີ່ຂ້າພະເຈົ້າຕັ້ງ 10 ລ້ານນີ້ ຄືຂ້າພະເຈົ້າຕັ້ງ 10 ລ້ານນີ້ເນາະ ແມ່ນໄປສະແກນຢູ່ຕາມຮ້ານຄ້າຕ່າງໆເນາະ ມັນບໍ່ກາຍ 10 ລ້ານ ແມ່ນຂ້າພະເຈົ້າຈະບໍ່ໄດ້ໃສ່ລາຍນິ້ວມື ບໍ່ໄດ້ໃສ່ຄຳຕອບເນາະ ບໍ່ໄດ້ໃສ່ໃບໜ້າເນາະ ກໍປະມານນັ້ນເນາະ. ຄັນຫາກວ່າຕ່ຳກວ່ານີ້ເນາະ ແມ່ນບໍ່ໄດ້ເຮັດເນາະ. ອັນນີ້ກໍເປັນເອົາມາແກ້ໄຂຂໍ້ຂ້ອງໃຈເນາະ ວ່າແຕ່ລະຄົນເນາະເປັນຫຍັງ ຂ້ອຍໄປສະແກນຢູ່ຮ້ານຄ້າ ເປັນຫຍັງຕ້ອງໄດ້ໃສ່ຄຳຕອບ. ອັນນີ້ມັນເປັນຄວາມປອດໄພເດີຂອງແຕ່ລະຄົນເນາະ, ຂໍຢ້ຳວ່າເປັນຄວາມປອດໄພ. ຖ້າເຈົ້າໃສ່ວົງເງິນສູງໆເນາະ, ຖ້າວ່າເນາະ ທີ່ທຸກຄົນເຈົ້າເຂົ້າໂທລະສັບໄວ້ແລ້ວ ແລ້ວແຕ່ລະຄົນເອົາໄປສະແກນຢູ່ຮ້ານຄ້າ 10 ລ້ານນີ້ມັນກໍໄປເລີຍເນາະ, ປະມານນີ້ເນາະ, ເຈົ້າກໍເສຍເງິນໄປ 10 ລ້ານ. ຖ້າວ່າໃສ່ 1 ລ້ານເນາະ, ຕ່ຳກວ່າ 1 ລ້ານເນາະ, ເຈົ້າກໍຈະໄດ້ເສຍເງິນແຕ່ 1 ລ້ານຫັ້ນເນາະ. ອັນນີ້ແມ່ນຄວາມປອດໄພຂອງເຈົ້າເດີເນາະ, ຂໍຢ້ຳເນາະ. ແຕ່ວ່າມາດຕະຖານ ແລະ ເງື່ອນໄຂຂອງທະນາຄານຕັ້ງໄວ້ແມ່ນ 1 ລ້ານເນາະ. ອັນນີ້ຂໍເຂົ້າໃຈ, ແຕ່ວ່າເຈົ້າບໍ່ຢາກລົບກວນ, ບໍ່ຢາກໄດ້ຕັ້ງຄ່າຫຍັງຕ່າງໆ ທີ່ມັນສູງໆ ເຈົ້າກໍຕັ້ງສູງໄວ້ເນາະ. ຢາກຕັ້ງຕ່ຳ 1 ກີບກໍໄດ້ເນາະ. ຍົກຕົວຢ່າງວ່າ 10,000 ກີບ ຕັ້ງສ່ຳນີ້ເນາະ, ກາຍ 10,000 ກີບ ເຈົ້າກໍຕ້ອງໄດ້ໃສ່ຄຳຕອບເນາະ. ອັນນີ້ໃຫ້ເຂົ້າໃຈເດີ, ທຸກຄົນສາມາດຕັ້ງໄດ້ເນາະ. ເອົາ ຫວັງວ່າຄລິບນີ້ຈະມີປະໂຫຍດ ແລ້ວກໍໃຫ້ທຸກຄົນໄດ້ຮັບຮູ້ຂັ້ນຕອນຂອງສະແກນວັນເພເນາະ, ແລ້ວກໍໃຫ້ໄປຕັ້ງຄ່າຢູ່ບ່ອນນີ້ເດີເນາະ. ຖ້າວ່າບໍ່ເຂົ້າໃຈ ແລະ ມີບັນຫາເລື່ອງໃດ ສາມາດຄອມເມັນໄດ້ເນາະ. ຂໍຂອບໃຈ.